ຮັລໂຫຼ ສະບາຍດີທຸກຄົນ. ແມ່ບ້ານກັບມາຍ່າງຄືເກົ່າ ຢູ່ໃກ້ບ້ານຂ້ອຍ ມາໃຫ້ເບິ່ງດອກຊາກຸຣະ. ຮອດຍາມເດືອນ 4 ນີ້ ແຕ່ລະປີຂ້ອຍກໍຈະມາຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນ. ຂ້ອຍສະອອນ ຂ້ອຍບໍ່ຢາກເບິ່ງຄົນດຽວຫັ້ນນາ ໃຫ້ພີ່ໃຫ້ນ້ອງໄດ້ເຫັນນຳເດ້. ງາມລະຄັກ ງາມແນ່. ໄປເບິ່ງນຳກັນ ໄປເບິ່ງນຳກັນເດ້. ເອົາໃຫ້ເບິ່ງພີ່ນ້ອງເອີຍ ງາມຄັກບໍ່? ງາມອີ່ຫຼີອໍຫຼໍ ງາມກະດໍ້ກະເດຍ ງາມບໍ່ມີມື້ພັກມື້ຜ່ອນ ເປັນກ້ອນເປັນກ້ອນ. ຄວາມບານຫັ້ນນະ ທັງບານທັງຫອມ ຫອມບໍ່ແລ້ວ ແລ້ວກໍເຮັດໃຫ້ຂ້ອຍເປັນຫວັດອີກເດ້ ພີ່ນ້ອງເອີຍ ຊຸມເຈົ້າເອີຍ ນະ ແຮງງາມຮ້າຍ. ຄືຂ້ອຍເວົ້າແຫຼະ ມັນຢາກບົດເນາະ ຄັນຖ້າມັນແດດນະ ມັນກໍຈະສີງາມກວ່ານີ້ ເປັນກ້ອນເປັນກ້ອນ. ຂ້ອຍກໍສະອອນພີ່ນ້ອງເອີຍ ງາມ ງາມ ງາມແຮງງາມຮ້າຍ ງາມກະດໍ້ກະເດຍ. ນີ້ ມັນຈະຫຼົ່ນ ຈະຫຼົ່ນແບບນີ້. ຢາກໄດ້ເອົາໄປປູກຢູ່ບ້ານເຮົາເດ້. ນີ້ ງາມ ໄປທາງນີ້ ເຕັມໄປໝົດເລີຍເນາະ. ງາມອີ່ຫຼີອໍຫຼໍ ງາມກະດໍ້ກະເດຍ. ເອົາມາໃຫ້ພີ່ໃຫ້ນ້ອງໄດ້ເບິ່ງຊັ້ນດອກວ່າ ພີ່ນ້ອງເອີຍ. ນີ້ ງາມ ງາມຄັກງາມແນ່. ຂ້ອຍກໍສະອອນ ສະອອນ ແລ້ວກໍສະອອນ ມີໄປໝົດ ໄປຮອດພຸ້ນ ໄປຮອດພຸ້ນ. ຂະໜາດວ່າຟ້າບົດໄດ໋ ເພິ່ນຍັງຈະປະມານນີ້. ຄັນຖ້າວ່າຟ້າແດດດີແດ່ ແລ້ວກໍແສງໃສ່ແດ່ ຄືແຮງຊິງາມ ງາມກ່ອນນີ້ອີກ ວ່າຊັ້ນຊະ. ແມ່ບ້ານກໍບໍ່ຢາກເຫັນຄົນດຽວແລ້ວເນາະ ກໍຕ້ອງເອົາມາໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນນຳ ເຫັນບໍ່? ມັນກໍຄືດອກໝາກຟູໝາກໝັ້ນ ຄືດອກອີ່ຫຍັງນະ ແຕ່ວ່າມັນງາມ ຮູ້ສຶກວ່າມັນຈະງາມ ງາມແຮງງາມຮ້າຍ ງາມຄັກງາມແນ່. ດອກເພິ່ນຫຼັງຈາກທີ່ວ່າດອກເຕັມອີ່ມແລ້ວຫັ້ນນະ ແລ້ວກໍຈະຫຼົ່ນມາແບບນີ້ ກໍຄ້າຍຄືດອກໝາກໝັ້ນ ໝາກຟູ ໝາກຫຍັງຢູ່ບ້ານເຮົາຫັ້ນລະເດ້ ຄ້າຍຄືກັນ. ສີເພິ່ນກໍຈະເປັນສີບົວອ່ອນໆ ບົວຈາງໆ ແບບນີ້. ແຕ່ລະປີຮອດຍາມເດືອນ 4 ນີ້ ແມ່ບ້ານກໍມາຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນ. ບໍ່ແມ່ນຫຍັງດອກ ຂ້ອຍສະອອນ ຢາກໃຫ້ FC ຢາກໃຫ້ຜູ້ທີ່ວ່າເພິ່ນບໍ່ເຄີຍເຫັນຫັ້ນນະ ໄດ້ເບິ່ງນຳແມ່ບ້ານຊັ້ນດອກວ່າ ພີ່ນ້ອງເອີຍເດ້. ສະອອນຄັກສະອອນແນ່ ເພາະວ່າຢູ່ຂ້າງເຮືອນແມ່ບ້ານ ເຫັນວ່າເຂົາເຈົ້າຈະມີຮົ້ວແບບນີ້ ມັນຈະເປັນກຸ່ມ ມັນຈະເປັນສ່ວນຕົວເຂົາເຈົ້າຫັ້ນນະ ຈະເປັນຄອມມູນິຕີເຂົາເຈົ້າ. ແລ້ວແຕ່ລະເດືອນເຂົາເຈົ້າກໍຈະຈ້າງຄົນມາຕັດຫຍ້າຕັດຫຍັງ ເຮົາກໍຕ້ອງໄດ້ຈ່າຍໃຫ້ເຂົາເຈົ້າຫັ້ນແຫຼະ ຄັນຊິເວົ້າກໍໄດ້ ເປັນ privacy ເປັນສ່ວນຕົວເຂົາເຈົ້າວ່າຊັ້ນຊະ. ງາມແຮງງາມຮ້າຍ ງາມອີ່ຫຼີອໍຫຼໍ ງາມກະດໍ້ກະເດຍ. ເລີຍວ່າຖ່າຍມາໃຫ້ພີ່ໃຫ້ນ້ອງໄດ້ເບິ່ງຊັ້ນດອກວ່າ ພີ່ນ້ອງເອີຍ. ທັງງາມທັງຫອມ ຄືຂ້ອຍເວົ້າຫັ້ນແຫຼະ ແລ້ວເຮັດໃຫ້ເຮົາເປັນຫວັດນຳອີກເດ້. ຂ້ອຍນີ້ ຄັນຮອດຍາມເດືອນ 4 ນີ້ ແລ້ວກໍລະດູໃບໄມ້ປົ່ງນີ້ນະ ແມ່ບ້ານຈະເປັນພູມແພ້ ເປັນອາເລີຈີ ເປັນຫວັດຫັ້ນນະ ແລ້ວກິນຢາຫຍັງກໍບໍ່ຫາຍອີກ ມັນຕ້ອງໄດ້ເຊົາເອງວ່າຊັ້ນຊະ. ຈະປະມານນີ້ ເບິ່ງນີ້ນະ ງາມແທ້ງາມວ່າ ງາມແຮງງາມຮ້າຍ ງາມອີ່ຫຼີອໍຫຼໍ ງາມກະດໍ້ກະເດຍ. ຕິດມືແມ່ບ້ານນີ້ເອງ ຖ່າຍມາໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນ. ດອກຊາກຸຣະ ດອກຊາກຸຣະ. ໄປກ່ອນເດີພີ່ນ້ອງ ບາຍບາຍ.